ກໍຖືວ່າເຂດ ເຂດໜຶ່ງ ເຂດໜຶ່ງ. ສະບາຍດີ FC ທີ່ໜ້າຮັກທຸກຄົນ. ມື້ນີ້ຢູ່ກັບຊ່ອງອ້າຍພາໂກໂດເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ຢູ່ບ້ານອ້າຍພາໂກໂດມີງານ ຫຼື ມີວຽກທີ່ພີ່ນ້ອງທີ່ມາແຕ່ລະເຜົ່າ ແຕ່ລະຊົນເຜົ່າທີ່ມາຢາມອ້າຍພາໂກໂດເນາະ ກໍຄືຢູ່ເຮືອນອ້າຍພາໂກໂດໃນຕອນນີ້ ກໍຄືຢາກໃຫ້ FC ທຸກຄົນໄປເບິ່ງວ່າການຕ້ອນຮັບຂອງອ້າຍພາໂກໂດລະມີຫຍັງແດ່ເນາະ ແລະ ຢາກໃຫ້ພີ່ນ້ອງ FC ທຸກຄົນໄດ້ເບິ່ງໄດ້ຕິດຕາມວ່າ ພີ່ນ້ອງແຕ່ລະເຜົ່າ ແຕ່ລະເຜົ່າມີຫຍັງແດ່ ຈັກເຜົ່າທີ່ມາໃນເຮືອນອ້າຍພາໂກໂດໃນ ເພາະວ່າອ້າຍພາໂກໂດມີປີໜຶ່ງມີເທື່ອໜຶ່ງນະ ປີໜຶ່ງມີເທື່ອໜຶ່ງ ເຮົາມີງານທີ່ວ່າລ້ຽງ ກິນລ້ຽງ ຫຼືວ່າງານແບບທີ່ຕ້ອນຮັບພີ່ນ້ອງທີ່ມາຢ້ຽມຢາມຖາມຂ່າວເນາະ. ອັນນີ້ກໍແມ່ນວັດທະນະທຳຂອງເຜົ່າກະໂດເຮົາເດີ ທີ່ວ່າພີ່ນ້ອງມາຢາມ ແລ້ວກໍມີການຕ້ອນຮັບ ມີຫຍັງແດ່ ກໍຢາກໃຫ້ FC ໄປຕິດຕາມເບິ່ງວ່າຈັ່ງໃດເນາະ ໃຫ້ຕິດຕາມໄປກັນເລີຍ. ອັນນີ້ກໍແມ່ນແຂກເດີພີ່ນ້ອງເດີ ແຂກທີ່ມາຢ້ຽມບ້ານ ຫຼືວ່າເຮືອນອ້າຍພາໂກໂດເດີ ທີ່ມາຫຼາຍຄົນ ມາເບິ່ງນຳກັນເນາະທຸກຄົນ ມາເບິ່ງຊີດີທີ່ວ່າຊົນເຜົ່າກະໂດເຄີຍເບິ່ງແບບເກົ່າເນາະ ດັ້ງເດີມກໍຄືແບບນີ້. ເມື່ອພີ່ນ້ອງມາຢາມແລ້ວກໍມີການກິນກາເຟ ກິນນ້ຳຫວານ. ອັນນີ້ກໍແມ່ນຖືວ່າບ້ານເຜົ່າກະໂດເອງ ທີ່ວ່າໃຫ້ພີ່ນ້ອງ ຫຼືວ່າທີ່ທຸກຄົນທີ່ມາຢາມເນາະ ທຸກຄົນທີ່ມາຢາມອ້າຍເຜົ່າກະໂດ ເພື່ອວ່າຄວາມສົນໃຈ ເພື່ອຢາກໃຫ້ມີແຂກເຂົ້າມາກໍຕ້ອງຕ້ອນຮັບ ແລະ ຕ້ອນຮັບກໍຄືກາເຟ ຕ້ອນຮັບກໍຄືກາເຟ ນ້ຳຫວານນີ້ເນາະ ເພື່ອວ່າຕ້ອນຮັບແຂກ. ແຂກນີ້ມາໄກເດີພີ່ນ້ອງເດີ ແຂກນີ້ບໍ່ແມ່ນທຳມະດາພຸ້ນແຫຼະ ແຂກແຕ່ສະໝວຍພຸ້ນເດີນີ້ ແຂກແຕ່ສະໝວຍ ແຕ່ເຜົ່າກະໂດພຸ້ນມາຢາມ ປະມານກະ ອັນນີ້ກະເມື່ອຍຫຼາຍນີ້ ມາປຸບກໍນອນປັບແລ້ວເນາະ ເພາະວ່າເມື່ອຍເດ້ ເພາະວ່າເດີນທາງໄກເນາະພີ່ນ້ອງເນາະ. ອັນນີ້ກະເຫັນວ່າຄວາມຕັ້ງໃຈຂອງແຂກທີ່ມາຢາມບ້ານ ຫຼືວ່າເຮືອນຂອງເຜົ່າກະໂດເດີ. ອັນນັ້ນແມ່ນ ຜູ້ນັ້ນແມ່ນອັນນັ້ນເດີພີ່ນ້ອງເດີ ອັນນັ້ນແມ່ນຊົນເຜົ່າຕາໂອ້ຍເດີ ອັນນັ້ນແມ່ນຊົນເຜົ່າຕາໂອ້ຍ ອັນນັ້ນກໍມາຢາມຄືກັນເນາະ. ອັນນີ້ແມ່ນ ນີ້ແມ່ນຊົນເຜົ່າຕາໂອ້ຍເນາະ ນີ້ເນາະ ທີ່ຢູ່ໃນເຂດໃດນີ້? ເຂດ ເຂດໜຶ່ງ ເຂດໜຶ່ງ. ໂອ້ ອັນນີ້ແມ່ນເຂດໜຶ່ງເນາະ ທີ່ວ່າຊົນເຜົ່າຕາໂອ້ຍເດີພີ່ນ້ອງເດີ. ເປັນພາສາ ເຂົາເອີ້ນຈັ່ງໃດ ເປັນພາສາກະຕ່າງເນາະ ທີ່ວ່າບໍ່ມີໃຜໄດ້ຍິນ ແຕ່ວ່າຄັນວ່າບໍ່ໄດ້ນີ້ ຄັນວ່າບໍ່ໄດ້ ຄັນວ່າພາສາລາວວ່າບໍ່ໄດ້ນີ້ ພາສາເພິ່ນວ່າ ແລະຫ້ອຍ ແລະຫ້ອຍເນາະ. ອັນນີ້ແມ່ນຜູ້ນີ້ເນາະ ກໍມາຢາມຄືກັນ ແຕ່ວ່າອ້າຍເຜົ່າກະໂດກໍເລີຍຕ້ອນຮັບດ້ວຍກາເຟ ແລ້ວກໍນ້ຳຫວານເດີ. ອັນນີ້ແມ່ນເຂົາເອີ້ນວັດທະນະທຳຂອງເຜົ່າກະໂດ ເມື່ອພີ່ນ້ອງມາຢາມ ເມື່ອພີ່ນ້ອງມາ ແລ້ວກໍໃຫ້ເບິ່ງວ່າເຂົາມາແຕ່ໃສ ແລ້ວກໍມາແຕ່ໃສ. ອັນນີ້ມາປຸບ ແລ້ວກໍນອນປັບ ເພາະວ່າເມື່ອຍແຮງເດ້ ເພາະວ່າເດີນທາງໄກກໍປະມານ ຫຼືວ່າ 200 ກິໂລແມັດເນາະ ການເດີນທາງຂອງພວກເຂົາກໍຄືພຸ້ນ. ອັນນັ້ນກໍຫາກະມາເດີ ອັນນັ້ນກໍໃກ້ໝົດທົ່ງລຽບຮ້ອຍ. ອັນນີ້ແຮ່ງໄກເນາະພີ່ນ້ອງເນາະ ພຸ້ນ ສາລະວັນ. ໂອ້ ຖືວ່າໄກເນາະ ສົມຄວນ ສົມຄວນ ຖືວ່າມາຢ້ຽມຢາມອ້າຍເຜົ່າກະໂດ ທີ່ວ່າ ເພາະວ່າໃນເດືອນນີ້ກໍຄືການຢ້ຽມຢາມຂອງພວກເຮົານະ ກໍຄືຕ້ອນຮັບດ້ວຍກາເຟ ແລ້ວກໍນ້ຳຫວານ ແລ້ວກໍເປີດເພື່ອໃຫ້ FC ໄດ້ເບິ່ງໄດ້ຊົມ ທີ່ວ່າຊົນເຜົ່າກະໂດເຂົາມີນ້ຳໃຈ. ອັນນີ້ກໍຖືວ່າໜາວຫຼາຍເນາະ ໜາວ ເຫັນບໍ່ ໃສ່ເສື້ອກັນໜາວພ້ອມ ເພາະວ່າເພິ່ນຂີ່ລົດນະພີ່ນ້ອງນະ ຂີ່ລົດຈັກມາແຕ່ພຸ້ນ ຖືວ່າໄກຫຼາຍເຕີບເດ້ນະ ເພາະວ່າເມືອງຕະໝວຍ ສະໝວຍພຸ້ນ. ໂອ້ ສົມຄວນແລ້ວເນາະ ເປັນຊົນເຜົ່າ ອັນນີ້ເປັນຊົນເຜົ່າກະໂດ ເຂດກະໂດໜຶ່ງເນາະ ໂຕນີ້ເນາະ. ໂຕນີ້ລະແມ່ນກາໂດທີສອງ ແລ້ວໂຕນີ້ກະແມ່ນ ທ່ານຜູ້ນີ້ກະແມ່ນເປັນຊົນເຜົ່າຕະໂອ້ຍເນາະ ກະຕ່າງຈັ່ງຊີ້ເນາະ ພີ່ນ້ອງເນາະ. ພຸ້ນກຳລັງມາເດີພີ່ນ້ອງເດີ ກຳລັງມາເດີ ຍັງບໍ່ໝົດເທື່ອເນາະ ຍັງບໍ່ໝົດເນາະ ກຳລັງມາ ເພາະວ່າໃຫ້ FC ໄດ້ເບິ່ງຄວາມຂອງເຜົ່າກາໂດຂອງພວກເຮົາ ກັບຄວາມສາມັກຄີ ເພາະວ່າທຸກເດືອນທຸກປີເຮົາຈະມີການພົບປະ ແລ້ວກໍມີການຢ້ຽມຢາມຖາມຂ່າວກັນ. ອັນນີ້ກໍແມ່ນຄວາມເປັນຫ່ວງເປັນໃຍຂອງເຜົ່າກາໂດເດີ. ກໍຢາກຝາກໃຫ້ພີ່ນ້ອງທຸກໆຄົນເດີ ຕອນຕໍ່ໄປວ່າຊິເປັນຈັ່ງໃດ ກໍໃຫ້ຕິດຕາມຕອນຕໍ່ໄປອີກ. ນີ້ກໍແມ່ນແຂກເດີພີ່ນ້ອງເດີ ແຂກທີ່ມາຢ້ຽມບ້ານ ຫຼືວ່າເຮືອນອ້າຍເຜົ່າກາໂດເດີ ທີ່ມາຫຼາຍຄົນ ມາເບິ່ງນຳກັນເນາະທຸກຄົນ ມາເບິ່ງຊີດີທີ່ວ່າຊົນເຜົ່າກາໂດເຄີຍເບິ່ງແບບເກົ່າເນາະ ດັ້ງເດີມກໍຄືແບບນີ້. ເມື່ອພີ່ນ້ອງມາຢາມແລ້ວກໍມີການກິນກາເຟ ກິນນ້ຳຫວານ. ອັນນີ້ກໍແມ່ນຖືວ່າ ບ້ານເຜົ່າກາໂດເອງ ທີ່ວ່າໃຫ້ພີ່ນ້ອງ ຫຼືວ່າທີ່ທຸກຄົນທີ່ມາຢາມເນາະ ທຸກຄົນທີ່ມາຢາມອ້າຍເຜົ່າກາໂດ ເພື່ອວ່າການສົນໃຈ ເພື່ອຢາກໃຫ້ມີແຂກເຂົ້າມາກໍຕ້ອງຕ້ອນຮັບ ແລະ ຕ້ອນຮັບກໍຄືກາເຟ ຕ້ອນຮັບກໍຄືກາເຟ ນ້ຳຫວານນີ້ເນາະ ເພື່ອວ່າຕ້ອນຮັບແຂກ. ແຂກນີ້ມາໄກເດີພີ່ນ້ອງເດີ ແຂກນີ້ບໍ່ແມ່ນທຳມະດາພຸ້ນແຫຼະ ແຂກແຕ່ສະໝວຍພຸ້ນເດີນີ້ ແຂກແຕ່ສະໝວຍ ແຕ່ເຜົ່າກາໂດພຸ້ນມາຢາມ ປະມານກະ ອັນນີ້ກະເມື່ອຍຫຼາຍນີ້ ມາປຸບກໍນອນປັບແລ້ວເນາະ ເພາະວ່າເມື່ອຍເດ້ ເພາະວ່າເດີນທາງໄກເນາະພີ່ນ້ອງເນາະ. ອັນນີ້ກະເຫັນວ່າຄວາມຕັ້ງໃຈຂອງແຂກທີ່ມາຢາມບ້ານ ຫຼືວ່າເຮືອນຂອງເຜົ່າກາໂດເດີ. ອັນນັ້ນແມ່ນ ຜູ້ນັ້ນແມ່ນອັນນັ້ນເດີພີ່ນ້ອງເດີ ອັນນັ້ນແມ່ນຊົນເຜົ່າຕະໂອ້ຍເດີ ອັນນັ້ນແມ່ນຊົນເຜົ່າຕະໂອ້ຍ ອັນນັ້ນກໍມາຢາມຄືກັນເນາະ. ອັນນີ້ແມ່ນຊົນເຜົ່າຕະໂອ້ຍເນາະ ນີ້ເນາະ ທີ່ຢູ່ໃນເຂດໃດນີ້? ເຂດ 1 ເຂດ 1. ໂອ້ ອັນນີ້ແມ່ນເຂດ 1 ເນາະ ທີ່ວ່າຊົນເຜົ່າຕະໂອ້ຍເດີພີ່ນ້ອງເດີ. ເປັນພາສາ ເຂົາເອີ້ນຈັ່ງໃດ ເປັນພາສາກະຕ່າງເນາະ ທີ່ວ່າບໍ່ມີໃຜໄດ້ຍິນ ແຕ່ວ່າຄັນວ່າບໍ່ໄດ້ນີ້ ຄັນວ່າບໍ່ໄດ້ ຄັນວ່າພາສາລາວວ່າບໍ່ໄດ້ນີ້ ພາສາເພິ່ນວ່າ ແລະ ຫ້ອຍ ແລະ ຫ້ອຍເນາະ. ອັນນີ້ແມ່ນຜູ້ນີ້ເນາະ ກໍມາຢາມຄືກັນ ແຕ່ວ່າອ້າຍເຜົ່າກາໂດກໍເລີຍຕ້ອນຮັບດ້ວຍກາເຟ ແລ້ວກໍນ້ຳຫວານເດີ. ອັນນີ້ແມ່ນເຂົາເອີ້ນວັດທະນະທຳຂອງເຜົ່າກາໂດ ເມື່ອພີ່ນ້ອງມາຢາມ ເມື່ອພີ່ນ້ອງມາ ແລ້ວກໍໃຫ້ເບິ່ງວ່າເຂົາມາແຕ່ໃສ ແລ້ວກໍມາແຕ່ໃສ. ອັນນີ້ມາປຸບ ແລ້ວກໍນອນປັບ ເພາະວ່າເມື່ອຍແຮງເດ້ ເພາະວ່າເດີນທາງໄກກໍປະມານ 2 ຫຼືວ່າ 200 ກິໂລແມັດເນາະ ການເດີນທາງຂອງພວກເຂົາກໍຄືພຸ້ນ. ອັນນັ້ນກໍຫາກະມາເດີ ອັນນັ້ນກໍໃກ້ໝົດທົ່ງລຽບຮ້ອຍ. ອັນນີ້ແຮງໄກເນາະພີ່ນ້ອງເນາະ ພຸ້ນ ສາລະວັນ. ໂອ້ ຖືວ່າໄກເນາະ ສົມຄວນ ສົມຄວນ ຖືວ່າມາຢ້ຽມຢາມອ້າຍເຜົ່າກາໂດ ທີ່ວ່າ ເພາະວ່າໃນເດືອນນີ້ກໍຄືການຢ້ຽມຢາມຂອງພວກເຮົານະ ກໍຄືຕ້ອນຮັບດ້ວຍກາເຟ ແລ້ວກໍນ້ຳຫວານ ແລ້ວກໍເປີດເພື່ອໃຫ້ FC ໄດ້ເບິ່ງໄດ້ຊົມ ທີ່ວ່າຊົນເຜົ່າກາໂດເຂົາມີນ້ຳໃຈ. ອັນນີ້ກໍຖືວ່າໜາວຫຼາຍເນາະ ໜາວ ເຫັນບໍ່ ໃສ່ເສື້ອກັນໜາວພ້ອມ ເພາະວ່າເພິ່ນຂີ່ລົດນະພີ່ນ້ອງນະ ຂີ່ລົດຈັກມາແຕ່ພຸ້ນ ຖືວ່າໄກຫຼາຍເຕີບເດ້ນະ ເພາະວ່າເມືອງຕະໝວຍ ສະໝວຍພຸ້ນ. ໂອ້ ສົມຄວນແລ້ວເນາະ ເປັນຊົນເຜົ່າ ອັນນີ້ເປັນຊົນເຜົ່າກາໂດ ເຂດກາໂດ 1 ເນາະ ໂຕນີ້ເນາະ. ໂຕນີ້ນະແມ່ນກາໂດທີສອງ ແລ້ວໂຕນີ້ກະແມ່ນ ທ່ານຜູ້ນີ້ກະແມ່ນເປັນຊົນເຜົ່າຕະໂອ້ຍເນາະ ກະຕ່າງຈັ່ງຊີ້ເນາະພີ່ນ້ອງເນາະ. ພຸ້ນກຳລັງມາເດີພີ່ນ້ອງເດີ ກຳລັງມາເດີ ຍັງບໍ່ໝົດເທື່ອເນາະ ຍັງບໍ່ໝົດເນາະ ກຳລັງມາ ເພາະວ່າໃຫ້ FC ໄດ້ເບິ່ງຄວາມຂອງເຜົ່າກາໂດຂອງພວກເຮົາ ກັບຄວາມສາມັກຄີ ເພາະວ່າທຸກເດືອນທຸກປີເຮົາຈະມີການພົບປະ ແລ້ວກໍມີການ ຢ້ຽມຢາມຖາມຂ່າວກັນ. ອັນນີ້ກໍແມ່ນຄວາມເປັນຫ່ວງເປັນໃຍຂອງເຜົ່າກະໂດເດີ. ກໍຢາກຝາກໃຫ້ພີ່ນ້ອງທຸກໆຄົນເດີ ຕອນຕໍ່ໄປວ່າຊິເປັນຈັ່ງໃດ ກໍໃຫ້ຕິດຕາມຕອນຕໍ່ໄປອີກວ່າ. ສະຫຼຸບຈັ່ງຊີ້ເນາະທຸກຄົນເນາະ ສິ່ງທີ່ FC ໄດ້ເບິ່ງໄດ້ຊົມຫັ້ນກໍແມ່ນ ເຂົາເອີ້ນວ່າເປັນຊົນເຜົ່າ ວັດທະນະທຳຂອງຊົນເຜົ່າກະໂດຂອງພວກເຮົາເດີ. ເພາະວ່າພວກວັດທະນະທຳຂອງພວກເຮົາກໍຄືໃນປີໜຶ່ງຫັ້ນນະ ໃນປີໜຶ່ງຫັ້ນ ເຮົາຈະມີການຢ້ຽມຢາມ ແລ້ວກໍເຂົາເອີ້ນວ່າໄປພູດ ໄປໂອ້ລົມ ໄປໃຫ້ກຳລັງໃຈເຊິ່ງກັນແລະກັນນະ ແບບໄປຢ້ຽມຢາມແຕ່ລະເຜົ່າ ບໍ່ແມ່ນສະເພາະແຕ່ເຜົ່າກະໂດ ກໍມີເຜົ່າກະຕ່າງແດ່ທີ່ມາຢາມຫັ້ນນະ ແຕ່ວ່າມັນເປັນອ້າຍນ້ອງກັນ ບໍ່ແມ່ນຄົນອື່ນຄົນໄກເດີ FC ເດີ ບໍ່ແມ່ນຄົນອື່ນຄົນໄກຜູ້ຊິມາຫາອ້າຍເຜົ່າກະໂດຫັ້ນ ມາຢ້ຽມຢາມຢູ່ເຮືອນອ້າຍເຜົ່າກະໂດຫັ້ນ ບໍ່ແມ່ນຄົນອື່ນຄົນໄກເດີ ມີແຕ່ຄົນອ້າຍນ້ອງ ຫຼືກໍໝູ່ເພື່ອນມິດສະຫາຍຈັ່ງຊີ້ນະ ແລ້ວກໍເປັນເຜົ່າດຽວກັນແດ່ ແຕ່ເຖິງແມ່ນວ່າມາຈາກໃກ້ຫຼືໄກກໍຕາມ ແຕ່ວ່າມັນເປັນອ້າຍນ້ອງດຽວກັນຫັ້ນນະ ເປັນອ້າຍນ້ອງດຽວກັນກໍຕ້ອງມາ ເພາະວ່າປີໜຶ່ງເທື່ອໜຶ່ງ ອັນນີ້ເປັນວັດທະນະທຳຂອງເຜົ່າກະໂດເດີ. ຢາກຈະແຈ້ງໃຫ້ FC ວ່າ ຈັ່ງໃດ FC ວ່າມີຫຍັງ ເຂົາເຮັດຫຍັງຫຼາຍແທ້ ຢູ່ເຮືອນອ້າຍເຜົ່າກະໂດ ແລ້ວກໍເຮັດອີ່ຫຍັງ ເຮັດອີ່ຫຍັງຫັ້ນນະ ຄືວ່າຫຼາຍຄົນ ອັນນີ້ແຫຼະ ອ້າຍເຜົ່າກະໂດຊິມາແຈ້ງໃຫ້ FC ໄດ້ເຂົ້າໃຈເດີວ່າ ການທີ່ໄປຢ້ຽມຢາມຫັ້ນກະແມ່ນເປັນວັດທະນະທຳໜຶ່ງທີ່ພວກເຮົາແຕ່ບູຮານ ທີ່ເຜົ່າກະໂດໄດ້ຍຶດຖືເປັນມູນເຊື້ອເນາະ ໄດ້ຍຶດຖືຕະຫຼອດ ເພາະວ່າການຢ້ຽມຢາມປີໜຶ່ງເທື່ອໜຶ່ງ ແຕ່ວ່າໃນການປີໜຶ່ງເທື່ອໜຶ່ງນີ້ ການຢ້ຽມຢາມຂອງພວກເຂົາກໍບໍ່ແມ່ນວ່າເຮົາຕ້ອງຈັດງານລ້ຽງໃຫຍ່ເດີທຸກຄົນເດີ ເພາະວ່າເຮົາບໍ່ມີເດ້ ເຮົາບໍ່ມີກະເຮົາລ້ຽງ ຫຼືຕ້ອນຮັບດ້ວຍສ່ຳໃດເຮົາມີ ເຮົາກໍຕ້ອນຮັບສ່ຳນັ້ນ ເຮົາມີກາເຟ ຫຼືເຮົາມີນ້ຳຫວານ ກໍສ່ຳນັ້ນເນາະທຸກຄົນເນາະ. ແຕ່ວ່າອີກຢ່າງ ເຮົາໃຫ້ເຂົາກິນສ່ຳໃດ ເຂົາກໍກິນສ່ຳນັ້ນເດີທຸກຄົນເດີ ບໍ່ແມ່ນຕ້ອງຂ້າງົວຂ້າຄວາຍຕ້ອນຮັບພີ່ນ້ອງ ເພາະວ່າມັນບໍ່ມີ ກໍເລີຍຕາມເຮົາມີ ກໍຄືໃຫ້ເຂົາກິນນ້ຳຫວານ ກິນກາເຟບໍ ຫຼືວ່າໂອ້ລົມກັນ ມ່ວນຊື່ນ ຫຼິ້ນນຳກັນ ແບບໂອ້ລົມ ແບບເວົ້າພື້ນ ຈັ່ງຊັ້ນຈັ່ງຊີ້ນະທຸກຄົນ. ແລ້ວຫຼັງຈາກນັ້ນກັບຢູ່ບໍ່ດົນດອກ ກໍຢູ່ບໍ່ດົນ ຢູ່ແຕ່ຄືນດຽວເທົ່ານັ້ນເດີ ຢູ່ແຕ່ຄືນດຽວ ແລ້ວກໍຕອນເຊົ້າເຂົາກໍກັບໃຜກັບມັນເນາະທຸກຄົນ. ແຕ່ວ່າກະຊິມີປີໜ້າ ແລ້ວກໍຢູ່ເຮືອນໃດເຮືອນໃຜ ຫຼືວ່າຢູ່ບ່ອນໃດອີກ ກະໄປບ່ອນນັ້ນອີກເນາະທຸກຄົນເນາະ. ອັນນີ້ກະແມ່ນທີ່ວ່າວັດທະນະທຳຂອງອ້າຍເຜົ່າກະໂດເດີ. ທຸກຄົນກໍຕ້ອງວ່າ ຕ້ອງໄປຢ້ຽມຢາມຖາມຂ່າວເຊິ່ງກັນແລະກັນ ເພາະອັນນີ້ເປັນວັດທະນະທຳທີ່ວ່າບໍ່ມີໃຜບໍ່ຍອມຮັບເນາະ ວັດທະນະທຳແຕ່ປູ່ແຕ່ຍ່າ ແຕ່ດັ້ງເດີມແຕ່ກີ້ເນາະ ແຕ່ບູຮານແຕ່ກີ້ ປະຕິບັດມາແບບໃດກໍຕ້ອງປະຕິບັດຕາມນັ້ນຢູ່ຕະຫຼອດເນາະ ສູ່ລຸ້ນສູ່ລູກສູ່ຫຼານເນາະທຸກຄົນເນາະ. ອັນນີ້ກໍແມ່ນແຈ້ງການໃຫ້ສຳລັບ FC ເດີ ວ່າເປັນຫຍັງອ້າຍເຜົ່າກະໂດຈຶ່ງຖ່າຍໃຫ້ FC ເບິ່ງວ່າ ອັນນີ້ແມ່ນຄວາມສາມັກຄີຂອງເຜົ່າກະໂດເຮົາເດີ ທີ່ມາຢ້ຽມຢາມເຊິ່ງກັນແລະກັນ. ເພາະສະນັ້ນກະທ້າຍນີ້ກໍຢາກຝາກໃຫ້ FC ທຸກຄົນໄດ້ຕິດຕາມອ້າຍເຜົ່າກະໂດ ແລ້ວກໍກົດໄລ້ກົດແຊແດ່ເດີ ເພື່ອໃຫ້ເປັນກຳລັງໃຈຊິເຮັດຄລິບຕໍ່ໄປເນາະ. ຄລິບນີ້ກໍຂໍຈົບພຽງເທົ່ານີ້ ຂໍກ່າວຄຳວ່າສຳບາຍດີ.